ອງຕຸກຕາຊິພາທຸກຄົນໄປເບິ່ງນ້ອງໆນັກຮຽນໃນ ສປປ ລາວ ກັນ ວ່າໃນການແຕ່ງໂຕເປັນແນວໃດ ແລະ ຈະໄປຮັບນ້ອງໄທເກີຢູ່ໂຮງຮຽນນຳ. ຕອນນີ້ໄທເກີຮຽນອະນຸບານ 3 ແລ້ວເດີ ແລະ ຢູ່ໃນໂຮງຮຽນ ສປປ ລາວ ເພິ່ນຈະໃສ່ເປັນຜ້າສິ້ນ ແລະ ເສື້ອສີຂາວ ແລະ ທີ່ທຸກຄົນເຫັນຜ້າສີແດງຜູກຢູ່ກັບຄໍເສື້ອນັ້ນ ເພິ່ນເອີ້ນວ່າເຍົາວະຊົນນັ້ນເອງ. ພ້ອມກັບການທີ່ວ່າໄປຍ່າງເບິ່ງໃນຕະຫຼາດ ສປປ ລາວ ກັນວ່າເປັນແນວໃດ. ເປັນຕະຫຼາດທີ່ຢູ່ເມືອງລ້ອງຊານເດີ. ເອົາ 10 ພັນ ໂດຍ ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງຂອງນ້ອງຕຸກຕາ. ເມື່ອກີ້ນີ້ຂັດຈັງຫວະແມ່ກຳລັງຈົບອາຍ. ຕອນນີ້ນ້ອງຕຸກກຳລັງຈະໄປຮັບນ້ອງໄທເກີຢູ່ໂຮງຮຽນ ແລະ ຈະໄປຫາຊື້ໜໍ່ໄມ້ຫຼານເນາະ ກໍຄືເຮົາຈະມາເຮັດແກງໜໍ່ໄມ້ຫຼານກິນແລງ. ແລ້ວເຕງຈະຖ່າຍບັນຍາກາດຂອງຕະຫຼາດຍາມແລງໃນຊົນນະບົດ ສປປ ລາວ ວ່າເປັນແນວໃດ. ດຽວເຕງຈະຖ່າຍໃຫ້ທຸກຄົນໄດ້ເບິ່ງເດີ. ແລ້ວວັນນີ້ເຕງກໍຈະໄປກັບແມ່ສອງຄົນ ໄປແວະຮັບນ້ອງໄທເກີນຳ. ໄປ ແມ່ let's go ແມ່ຂັບ. ເພາະເຕງຂັບລົດບໍ່ໄດ້ເກັ່ງປານນັ້ນ ກໍເລີຍໃຫ້ແມ່ຂັບລົດເນາະ. ບອກເລີຍວ່າອາກາດຮ້ອນແທ້ ຮ້ອນວ່າທຸກຄົນ ຮ້ອນປະລ່ຳປະເຫຼືອ ຮ້ອນແທ້ ຮ້ອນວ່າ ຮ້ອນຂະໜາດເລີຍ. ດຽວມື້ນີ້ເຮົາຈະໄປຕະຫຼາດກັນ ເພາະວ່າ ອູ້ ຕະຫຼາດ ບໍ່ໄດ້ຖ່າຍຕະຫຼາດໃຫ້ທຸກຄົນເບິ່ງ ຄືໜ້ານ້ອງເຕງຫັ້ນໄປກົດສິວມາ ໜ້າແດງໆ ນ້ອງເຕງກົດສິວ ກໍເລີຍແບບບໍ່ຢາກໃຫ້ມັນຖືກແດດ ກໍເລີຍໃສ່ແມສ ແຕ່ວ່າທາກັນແດດອີ່ຫຍັງແຫຼະ ເພາະວ່າຊິໄປຊື້ຄຣີມ ຄຣີມກໍເບິດ ເພາະນ້ອງເຕງກົດ ເພາະວ່າມັນເປັນສິວອຸດຕັນ ນ້ອງເຕງຕ້ອງກົດອອກ ຖ້າບໍ່ກົດກໍຄືດຽວມັນຈະເປັນສິວອັກເສບ ສະນັ້ນເຮົາກໍຕ້ອງກົດສິວອຸດຕັນອອກ. ດຽວແມ່ຈະເປັນຄົນຂັບ ແລ້ວນ້ອງເຕງຈະຖ່າຍບັນຍາກາດເສັ້ນທາງໃຫ້ທຸກຄົນເບິ່ງ ພ້ອມກັບໄປຮັບນ້ອງໄທເກີນຳ. ອັນນີ້ຄືບັນຍາກາດແຖວບ້ານນ້ອງເຕງ ບອກເລີຍວ່າເປັນທຳມະຊາດແຮງ ແລະ ເປັນທຳມະຊາດຂະໜາດເລີຍ. ວ້າວ ອັນນີ້ຈະເປັນເຮືອນຂອງນ້ອງຕຸກຕາ ແມ່ເປັນຄົນຂັບ ອາກາດຮ້ອນ. ດຽວຊິໃຫ້ທຸກຄົນເບິ່ງໜ້າແມ່ຄູນເດີ. ທຸກຄົນເຫັນໜ້າແມ່ຄູນແລ້ວ ທຸກຄົນຈະບອກວ່າແມ່ຄູນຊິໄປລັກເຄື່ອງລັກຂອງໃຜບໍ່? ແມ່ຄູນບໍ່ໄດ້ໄປລັກເຄື່ອງລັກຂອງໃຜເລີຍ ເພາະວ່າແມ່ຄູນເພິ່ນປາດໂຈດຢູ່ແລ້ວເນາະ. ຊິໄປລັກເຄື່ອງໃສເນາະ? ຊິໄປລັກເຄື່ອງໃດ? ຊິໄປລັກເຄື່ອງໃຜເນາະ? ໄປ ເຮົາຊິໄປຮັບນ້ອງໄທເກີ ແລ້ວກໍໄປຕະຫຼາດນຳເດີ. Let's go. ເກີບອີກ ກຸກກິກ. ຢາກລູກວ່າແລ້ວມັນຍາກເກີບແມ່ ແລ້ວວ່າບໍ່ເກີບ ເກີບເຈົ້າຂອງ. ອຸ້ຍ ເອີ ລືມ ປ່ຽນແລ້ວ ປ່ຽນບໍ່? ບໍ່ ຂາດ ລືມ. ຂ້ອຍຊິວ່າ ນ້ອງຕຸກກັບມາບ້ານເທົ່າໃດ ບໍ່ຄ່ອຍມັກໃສ່ເກີບຕົວເອງ ໃສ່ເກີບຜູ້ອື່ນ ໃສ່ເກີບຕົວເອງບໍ່ຄັກ ໃສ່ເກີບຜູ້ອື່ນຄັກກວ່າ. ມັກຍາດ ມັກຍາດເກີບແມ່. ອາກາດຮ້ອນເນາະ ຮ້ອນແບບແສບຜິວນະທຸກຄົນ ຮ້ອນແບບແສບຜິວເລີຍ. ສ່ວນຫຼາຍທາງບ້ານນ້ອງຕຸກຫັ້ນນະ ສ່ວນຫຼາຍເພິ່ນຈະລ້ຽງໂຕຄວາຍແບບນີ້ແຫຼະ ລ້ຽງຄວາຍໂຕຫຍັງ. ຂັບໄປໄວແມ່ ຢາກຊິເລ່ນ. ໂອ້ ສ່ຽວນ້ອງຕຸກຕາເດ້ນີ້. ອັນນີ້ກໍພວກດຽວກັນເນາະ ເພາະວ່າພວກດຽວກັນນີ້ເຂົາຈະບໍ່ເຮັດຫຍັງໃຫ້ເຮົາຢູ່ແລ້ວ ເພາະວ່ານັ້ນຄືພວກດຽວກັນ ເມື່ອກີ້ນີ້ຄືພວກດຽວກັນເດ້. ອັນນີ້ຄືພວກດຽວກັນ ແມ່ນເນາະ ພວກດຽວກັນກັບເຮົາ ຍົກເວັ້ນແມ່. ແລະຜູ້ນຳຫຼັງຂອງເຮົາກໍຄືກຸກກິກນັ້ນເອງ. ວ້າວ ນີ້ຮາວ ຮ້ອນເນາະ ອາກາດຮ້ອນຂະໜາດເລີຍ. ກຣຸກກຣິກ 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 ແຊງມາແລ້ວ. ວ້າວ ອັນນີ້ຂົວແມ່ນ້ຳຊານ. ໂອ້ ບັນຍາກາດງາມແທ້ ງາມວ່າ ກ້ອນຫີນຂີ້ເຟືອງາມແທ້. ອັນນີ້ແມ່ນ້ຳຊານ ແມ່ນ້ຳຊານນີ້ເປັນອີກແມ່ນ້ຳໜຶ່ງທີ່ບອກໄດ້ເລີຍວ່າເປັນແມ່ນ້ຳທີ່ໄຫຼຜ່ານຫຼາຍໆໝູ່ບ້ານໃນເມືອງລ້ອງຊານນະ. ນຶກວ່າບັກໝີງາມເລີຍເນາະ. ປ້າ ນ້ຳຄືເປັນສີນີ້ແຮມ. ຝົນຕົກ ຝົນຕົກແລ້ວນ້ຳກໍເລີຍເປັນສີນີ້. ແມ່ມັກດອກອັນນີ້ ດອກນີ້ອີ່ແມ່ມັກຫວາ? ເອີ ແຕ່ວ່າມັນເປັນກົກໃຫຍ່ໂພດ ເປັນກົກງາມບານ. ມັກກົກນ້ອຍໆ ແລ້ວມີຟຸມຄືຊິງາມ. ເພາະວ່າມັນບໍ່ຄ່ອຍມີໃບ ມີແຕ່ດອກ. ມັກ ເອີ ຕັບໆ. ແລກທີ່ມາຮອດກໍຄືເມືອງລ້ອງສັງນັ້ນເອງ. ຈະໃຫ້ທຸກຄົນເບິ່ງໂຮງຮຽນຂອງ ມສ ລ້ອງສັງ. ອັນນີ້ຈະເປັນໂຮງໝໍ ແລະ ອັນນີ້ກໍຈະເປັນໂຮງຮຽນ ມສ ລ້ອງສັງ ນີ້ແຫຼະ. ຮອດແລ້ວ ຮອດແລ້ວ ໄປຮັບໄທເກີກ່ອນນະແມ່. ດຽວໄປຮັບນ້ອງໄທເກີກ່ອນເນາະ. ເຂົ້າທາງນີ້ ດຽວໄປຮັບນ້ອງໄທເກີກ່ອນ ແລ້ວເຮົາຈັ່ງຊິໄປຕະຫຼາດຊື້ໜໍ່ໄມ້ລັ່ນ. ຕະປູເດ້ເນາະ ດີ ແຕ່ກ່ອນເປັນທາງຄອນກຣີດ ແຕ່ກ່ອນເປັນທາງຢາງ ແຕ່ກ່ອນທາງດິນແດງ ວ່າຜິດ. ແມ່ກໍຂັບຊ້າໆ. ກໍຮູ້ຢູ່ ບໍ່ໄດ້ຟ້າວ. ນີ້ເຮົາພັດມັກດອກໄມ້ແບບນີ້ແມ່ ແບບຂາວໆ ແບບບົວໆ ບໍ່ຊີ້ນະ ຫຼືວ່າບົວໆ ຟ້າໆ ຂາວໆ ມັກດອກໄມ້ແນວນີ້. ສ່ວນແມ່ຄູລະມັກສີແດງ ແດງແບບແດງເຈັບຈ້າ ຕະເລີຕະເລີ ແມ່ຄູລະມັກປະມານນີ້. ຕອນນີ້ມາຮັບນ້ອງແລ້ວ ແມ່ໂຄ້ງລົດໄວ້ຮຽບຮ້ອຍ. ພາໃຫ້ນ້ອງເລີກເຂົ້າຮົ່ມກ່ອນ. ໂຫ ນີ້ໂຮງຮຽນເພິ່ນກຳລັງສ້າງແດ່ ກຳລັງສ້າງແດ່. ໄປຮັບນ້ອງເລີຍຫວາ? ປ້າ ມີຮອດສຽງເພງ ເປັນຕາມ່ວນແທ້ຫວາ. ໂອ້ ໄທເກີຢູ່ໃສນໍ? ມີການເຕັ້ນອີກນະ. ເອົາ ກຸກກິກຫວາ? ເຈົ້າບໍ່ຈື່. ເພງຫຍັງ? ເດັກນ້ອຍເຕັ້ນເພງຫຍັງ? ມັກແຮງພຸ້ນນະ. ເອີຍ ຄູ່ບໍ່ນະ? ແມ່ນບໍ່? ເລີດ. ໄປຍ່າງມາເບິ່ງ ຮັບນ້ອງ. ຕາແພງເນາະ ພຸ້ນນະ. ເອີຍ ຄູ່ໃສ່. ອັນນີ້ເປັນຊຸດຮຽນລາວ. ສະຫວັດດີຄັບ ຮຽກສະຫວັດດີຄັບ. ຄັກເນາະ ເຕັ້ນເດີ. ໄທເກີໄປເຕັ້ນ ໄທເກີດິ. ຄຸນແມ່ໄປຮຽນທີ່ໄໜມາເຫລອຄະ? ອັນນີ້ດຽວເຮົາຈະມາແວະຕະຫຼາດ ຫຼັງຈາກທີ່ໄປຮັບໄທເກີມາ. ຮ້ອນຫຼາຍ. ອາກາດນີ້ຢູ່ໄຮນຳເບີວັນ. ຂົມນະ ມັນບໍ່ແບ່ງ ຍາກຄ່ະໄທເກີ. ແມ່ຊິຊື້ຫຍັງກ່ອນເນາະ ລັນ? ໂອ້ຍ ຜູ້ນ້ອຍຜູ້ດຽວເນາະ. ເບິ່ງດູເຮົາຊິມາຊື້ຫຍັງໃນຕະຫຼາດ. ມັກອັນນີ້ເນາະ ສະອອນ ງາມຂະໜາດ. ໝາກແຂ້ງ ໝາກອີ່ຫຍັງຫຼາຍໆ. ອັນນີ້ອະ ຜູ້ເຖົ້າແມ່ເຖົ້າອະ ປ້າຜັກນອກ ປ້າຕິໂທ ປ້າຫາໝາກບວບ. ໝາກນັດ ໝາກນັດຢູ່ພູຜາ. 60 ພັນນະ. ເອົາຕົວນີ້ປົນເດີ ເອົາກອງໜຶ່ງ. ເອົາກອງໜຶ່ງຫວາ? ຜູ້ສາວ. ເອົາ 10 ພັນ. ເອົາ 10 ພັນ. ໂດຍ ເອົາ 10 ພັນຂອງແມ່ຫັ້ນແຫຼະ. ຊື້ໄປກິນເປັນໂລ ຫຼາຍໂພດ ເປື່ອຍ ເນົ່າ. ແມ່ນ ຕ້ອງຊື້ເຜັດດິບ ຄັນແດງຊື້ໄປຜູ້ດຽວກໍເນົ່າ. ເອີຍ ຢາກກິນໝາກມ່ວງ. ໄທເກີ ລູກຢ່າຢາກກິນນັ້ນກິນນີ້ຫຼາຍ. ປ້າໝາກນ້ຳ ປ້າຜັກຫວານນ້ຳ. ໂອ້ຍ ຄືປ້າຄັກປ້າແນ່. ຄົນເມື່ອກີ້ນີ້ໝູ່ນ້ອງຕຸກຕາໄດ້ຫັ້ນ ເປັນໝູ່ກັບນ້ອງຕຸກ ເພິ່ນ ແຕ່ວ່າເພິ່ນຫັ້ນເນາະ ແຕ່ງງານແລ້ວ. ແມ່ນຫວາ? ແມ່ນແຫຼະ ແຕ່ວ່າເພິ່ນບໍ່ຈື່ນ້ອງຕຸກນະ ຕິ່ງກໍເລີຍບໍ່ກ້າທັກ. ຜູ້ໃດ? ໝູ່. ຂອງເຂົາເດ້. ຮະ? 20 ພັນ. ໝູ່ຈື່ເນາະ ແນວວ່າເຮົາພັນຮູ້ໃຫ້ກັນຢູ່ຕອນ ມ.2 ຫັ້ນນະ. ແມ່ນລະ. ເອີ ຕອນຮຽນຫ້ອງ ປ.1 ປ.2 ອະ ພັນຮູ້ໃຫ້ກັນຢູ່. ຮະ? ພຸ້ນ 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 ຜູ້ຢືນຢູ່ພຸ້ນ ຢືນຊ້ອມຫ້ອມພຸ້ນ. ຫຶ? ເອົາ ຈ່າຍເງິນໃຫ້ເພິ່ນແລ້ວຫວາ? ມາ ຫິ້ວໃຫ້ມາ. ປ້າຜັກບ່ອນນ້ຳນະ ງາມແທ້. ว้าว อร่อยไหมครับ พุดดำแม่เอ้ย ເຮັດໜ້າຈັ່ງໃດກໍ ເອົາໃໝ່ດູ. ເມື່ອກີ້ນີ້ໜ້າເຮັດຈັ່ງໃດ? ແຊບເປັນຈັ່ງໃດ? ຂໍເບິ່ງໜ້າແຊບແດ່. ເວລາແຊບໜ້າຕາເປັນຈັ່ງໃດ? ເບິ່ງໃຫ້ດູ. ມັນເປັນຢ່າງນີ້ນີ້ເອງ. ຕາແຊບເນາະ. ໜ້າຕາໄທເກີນີ້ຕາແຊບຈິງຈັງກວ່າໝູ່ອີກ. ແຊບບໍ່? ຫວານບໍ່? ກິນກໍວ່າລະບໍ່ຖ້າວ່າກິນບໍ່. ຂໍສ່ວນທີ່ອະລ່ອຍ ອະລ່ອຍ ອະລ່ອຍ ອະລ່ອຍຄືຕົງກາງຄ່ະ. ໜ້າກົດມາໄດ້ນີ້ ກົດບີບ ບີບຕົງດັງຕົງນີ້ ກໍເລີຍແດງ. ດຽວມື້ອື່ນເພິ່ນເອົາໄປສີສາວແດງ. ມາ ມາ ມາທຳໄມຕອນນີ້? ກຳລັງມາຊິພາແບ່ງເພິ່ນໄປຕູ້ເລີຍ. ໃຫ້ກູເກັບໄປໃຫ້ເດີ. ເອົ້າ ມັນເມືອແລ້ວ ເມືອ. ຄືອັນນັ້ນນະເກີນເນາະ. ເອົ້າ ກິນແລ້ວແມ່ ເອົາ ພາກິນ ພາກິນແລ້ວແມ່ ເອົາ ໄປເຖາະ ເອີຍ ກິນແລ້ວ ຢ່າໄປຮ້ານ. ເອົາໄມ້ອັນດຽວແທນ ເກີເອັດຖືກມັນບໍ່? ວ່າໝາກໂມອັນນີ້ນະ ໝາກໂມຍັກ. ມັນຕ້ອງແຊ່ເຢັນນະຈັ່ງແຊບ. ໝາກໂມຈິ້ວ. ແມ່ນ ໝາກໂມຈິ້ວ. ຈິ້ວ ຈິ້ວກໍນ້ອຍຕົວະ. ແມ່ນລະ. ຖ້າແມ່ເກີ ຖ້າກໍເອົາຂອງ ເອີ.